ສະບາຍດີ ສະບາຍດີທຸກຄົນ ສະບາຍດີ. ມື້ນີ້ຝົນຕົກແຮງ ພາຍຸເຂົ້າລາວເນາະ. ມື້ຄືນນີ້ຝົນຕົກທັງຟ້າລົມ ເອົາແທ້ວ່າ. ນີ້ເລີກໂຮງຮຽນແລ້ວກະກັບຄູຈີ ອອກມາເບິ່ງນ້ຳ ເຫັນແຕ່ເຂົາເຈົ້າຖ່າຍລົງເຟສວ່ານ້ຳຖ້ວມ. ໂອ້ ດຽວກ່ອນ ດຽວກ່ອນ ດຽວກ່ອນ. ແມ່ນແລ້ວຕາ ຕາຍ ຕາຍ ຕາຍ. ອັນນີ້ຈະເປັນທົ່ງນາເນາະ ນ້ຳຖ້ວມທົ່ງນາ. ນີ້ນາໝົດ ຕາຍແລ້ວ. ນັກຮຽນກໍຂາດຫຼາຍໆ. ໄດ້ປາຫວາ? ໄດ້ໂຕໜຶ່ງ. ອັນນີ້ກໍມາຫາປາ ມາເບິ່ງງົວແລ້ວຢ້ານງົວນ້ຳຖ້ວມໄດ໋ເນາະ. ໄຫຼໄປກັບນ້ຳຫັ້ນໄວ້. ຊິໄປເບິ່ງແຖວກອງຫົວ ແຖວນີ້ນະ ໜາມືດນະ ເບິ່ງແມ່. ເບິ່ງແຖວນີ້ກໍ ຖ້ວມ. ບາດນ້ຳລົງແລ້ວຊິຖ່າຍໃຫ້ເບິ່ງໃໝ່ວ່າ ຈິງໆ ແຖວນີ້ມັນເປັນນາກວ້າງ. ແຖວນີ້ເປັນທົ່ງນາເດ້ນີ້ ເປັນທົ່ງນາລະນ້ຳຖ້ວມລະ ອັນນີ້ນ້ຳຖ້ວມລະ ມັນ ຖ້ວມນາໝົດແລ້ວ. ເອີ ມັນຖ້ວມນາ ມັນນ້ຳ ປ້າ ຈິງໆ ໝ່ອງນີ້ນ້ຳມັນບັກ ເດ້ ເຮືອນຫຼັງນີ້ນະ ເປັນເຮືອນພີ່ນ້ອງນະ. ເພິ່ນລະບໍ່ຢູ່ບ້ານ ເພິ່ນຢູ່ວຽງຈັນພຸ້ນລະ. ເຮືອນໃກ້ຄຽງແຖວນີ້ແຫຼະ ແມ່ນອ້າຍວີຕິບໍ່ໂທມາວານນີ້. ແມ່ນຫວາ? ໂທມາວ່ານ້ຳຖ້ວມເຮືອນແມ່ນາງນີ້ເດ້ລະ. ທີ່ຈິງ ພໍ່ກັບແມ່ລະອອກມາຕັ້ງແຕ່ຕອນ 1 ໂມງກາງຄືນນະ 1 ໂມງ ເຂົາເອີ້ນວ່າຈັກໂມງອະ ຕີ 1 ເນາະ. ເອີ ອອກມາຕີ 1 ມາຂົນເຄື່ອງນີ້ແຫຼະ ລອຍນ້ຳແບບຊີ້ເລີຍນະ ໄປນະ ນ້ຳບັກເລິກໆ. ໄດ້ໄປຂົນເຄື່ອງໃຫ້ລາວ ເພາະວ່າເຈົ້າຂອງເຮືອນຫັ້ນຢູ່ວຽງຈັນພຸ້ນ. ລາວມາກໍມາບໍ່ໄດ້ ເພາະວ່ານ້ຳຍັງຖ້ວມແຖວທາງມາ ທາງເຂົ້າບ້ານແດ່ນະ. ປ້າ ຖ້ວມມາຮອດ ນາເນາະ ນາເຂົາເນາະ ສະອອນຢູ່ ຢູ່ນ້ຳຊານກໍຖ້ວມ. ອັນນີ້ຫັ້ນຈະແມ່ນນ້ຳຄຸຍນີ້ຖ້ວມນະ ເພາະວ່າມັນຢູ່ໃກ້ນ້ຳຄຸຍເດ້. ຜູ້ນີ້ກໍເພິ່ນລ້າງລົດເລີຍພຸ້ນນະ ນ້ຳສ່ຳເອິກພຸ້ນ. ຢູ່ນອກອີກຫັ້ນກໍຖ້ວມອີກແລ້ວນະ. ຕອນນີ້ແມ່ນຕອນສວຍແລ້ວເນາະ ມັນມີແດດລະມື້ນີ້ນະ ມື້ນີ້ມີແດດມາລະ ຍັງໄຄແດ່. ມື້ຄືນນີ້ນະ ຟ້າລົມເອົາແທ້ເອົາວ່າ ຕູບນ້ອຍອັນນັ້ນຈົນປືດເອີຍ ຢູ່ເຮືອນນະ. ເອີ ພຸ້ນນະ ປ້າ ຖ້ວມຢູ່ ປ້າ ຖ້ວມໝົດເລີຍ. ດຽວຊິພາໄປເບິ່ງນ້ຳຊານອີກກ່ອນ ນ້ຳຊານກໍຕ້ອງຖ້ວມແຫຼະເນາະ ເຫັນເຂົາເຈົ້າເອົາລົງເຟສຢູ່. ດຽວເຮົາຊິພາໄປເບິ່ງນ້ຳຊານກ່ອນ ອັນນີ້ແມ່ນນ້ຳຄຸຍ. ເບິ່ງອັນໜອງນີ້ແມ ດອກບົວຊິສະຕາຍເພິ່ນລະ ທີ່ຈິງມາແຕ່ເຊົ້າ ດອກບົວກຳລັງຂຶ້ນຢູ່ເນາະ ດອກບົວບັກຫຼາຍໆ ງາມໆ. ຕອນນີ້ກຳລັງຊິພາໄປເບິ່ງ ຊິໄປເບິ່ງຫົວນ້ຳຊານ ຊິເບິ່ງນ້ຳຊານວ່າມັນຖ້ວມແຖວໃດລະ. ເຫັນເຂົາເຈົ້າເອົາລົງເຟສອັນນະ ແຖວໂຮງຮຽນ ມຊ ນ້ຳຊານກໍຖ້ວມເບິດ ແຖວໜ້າເຮືອນນ້ອງປິນແກ້ວຫັ້ນກໍຖ້ວມ. ມື້ນີ້ນັກຮຽນຂາດຫຼາຍໆ ກໍຈະມາບໍ່ໄດ້ເດ. ແຕ່ວ່າແຖວເຮືອນຕິກຫັ້ນໄຄ ບໍ່ຖ້ວມ ເພາະວ່າຢູ່ໄກຈາກແມ່ນ້ຳຫັ້ນນະ ແລ້ວກໍມັນເປັນໝ່ອງສູງເດ້ ສູງແດ່. ທາງເຂົ້າເຮືອນກໍຖ້ວມ ແຕ່ວ່າດີແຕ່ມັນບໍ່ເລິກ. ມັນຈີກໍບໍ່ຖ້ວມເນາະ. ເກືອບ ເກືອບຖ້ວມຫວາ ແຕ່ວ່ານາແຫຼະເນາະ ແຕ່ວ່າ ນາຫຼັງບ້ານ ມັນມີນ້ຳຫ້ວຍໄຫຼໄປນານີ້ ແຕ່ນ້ຳຫ້ວຍນັ້ນກໍເລິກເຕີບ ຖ້ວມໜ້າທາງເຂົ້າເຮືອນນະ ໄປກັບນ້ຳໄຫຼ. ງົວຫຼາຍແທ້ວະ ມື້ນີ້ກໍຊິໄດ້ເຮັດວຽກເສີມໄດ້ຢູ່ບໍ່? ໂອ້ ງົວຫຼາຍໂຕແທ້ແມ່ໂມນີ້. ລະວັງຈົມນ້ຳ ໃສ່ເສື້ອຊູຊີບໃຫ້ມັນ. ເພາະວ່ານ້ຳບໍ່ແຫ້ງຢູ່ແຖວທາງອັນນ້ອງປິນແກ້ວກໍຄືຊິໄດ້ເຮັດວຽກເສີມບໍ່ໄດ້ອີກ. ແມ່ນນະ ມື້ເຊົ້ານີ້ ໄດ້ຂາຍອອນລາຍ ແຖວນີ້ຖ້ວມໝົດເດ້ ມື້ເຊົ້ານີ້ມັນລົງແລ້ວເດ້ນີ້ ມື້ເຊົ້ານີ້ຖ້ວມ. ອັນນີ້ເປັນຮ່ອງລະບາຍນ້ຳ ອັນນີ້ເປັນຮ່ອງລະບາຍນ້ຳ. ມີແດດອອກລະດີໃຈ ເນາະ ໄຄແຕ່ວ່າແດດອອກ. ຝົນແທ້ ຝົນວ່າຝົນໄດ້ຈັກມື້ແລ້ວອະ 3-4 ມື້ແລ້ວເນາະ. ອາໝວຍກັບອະນຸວັດກໍມາບໍ່ໄດ້ ເພາະວ່າ ທາງບ້ານພູມ່ວງເນາະ ກໍມາບໍ່ໄດ້ ນ້ອງອາໝວຍ ນ້ອງເບີດີ້ ນ້ອງໄທເກີກໍມາບໍ່ໄດ້ ຖ້ວມທາງ. ຕາຍ ຖ້ວມຕັ້ງແຕ່ຕອນ 2015 ເນາະ ຖ້ວມແບບນີ້ເນາະ. ແມ່ນ. ຖ້ວມແທ້ຖ້ວມວ່າ ຕັ້ງແຕ່ປີ 2015 ຈົນມາປີ 2025 ລະຖ້ວມ 10 ປີລະ ມາຖ້ວມອີກ 10 ປີຖ້ວມເທື່ອໜຶ່ງຫວາ. ຖ້ວມກໍບໍ່ໄດ້ຊິຖ້ວມຫຼາຍປານນີ້. ໂອ້ ອັນນີ້ມັນທາງວັດ ອັນນັ້ນວັດແມ່ນບໍ່? ອັນນີ້ມັນລົງແລ້ວເນາະ ທາງຕ່ຳ ຕົກແລ້ວບໍ່ມີບ່ອນລະບາຍ. ຢູ່ວັດກໍຍັງຖ້ວມ ຕັອກຄລິບໄວ້. ໂອ້ ລົງແລ້ວເນາະ ລົງແລ້ວແຖວນີ້ນະ ມື້ເຊົ້ານີ້ຖ້ວມເລີຍເດ້ນີ້. ເຮົາກໍໄປໄກບໍ່ໄດ້ເດ້ ເພາະວ່າ ນ້ອງປິນແກ້ວ ເຮົາ ເຊົ້ານີ້ຖ້ວມເລີຍ ເຫັນແມ່ນ້ອງປິນແກ້ວຖ່າຍລົງ ຖ້ວມຮອດໜ້າເຮືອນ. ຍັງແປງລົດໄດ້ປົກກະຕິຢູ່ເນາະ ດີປ້າ ຖ້ວມນີ້ ໄດ້ຢູ່ ໄດ້ຊິໄປແຄມໆນີ້ ຖ້ວມຮອດໜ້າທາງພີ້ນະ. ໂອ້ໂຍ ນະ ຖ້ວມມີ ມື້ເຊົ້ານີ້ແຮ່ງຖ້ວມຫຼາຍ ເຫັນອັນເອື້ອຍອູ້ມຖ່າຍລົງເຟສ ລົງແອັບຟ້າແລ້ວ ລົງເຟສແລ້ວ. ຖ້ວມຢູ່ໃສມາ ມັນບໍ່ມີບ່ອນລະບາຍຕິບໍ່? ແຕ່ວ່າຢູ່ນີ້ກໍລົງແລ້ວເດ້ເນາະ ຄັນບໍ່ລົງມັນຄືຊິແບບຫຼາຍກວ່ານີ້ນະ. ແຕ່ວ່ານ້ຳລົງແລ້ວ ໃຫ້ມັນແດດແລ້ວເດ້ ຄັນວ່າຍັງຝົນອີກດຽວແມ່ນ ໂອ້ ຄືຊິຖ້ວມໜັກຢູ່. ນີ້ ອັນນີ້ໂຮງຮຽນ ມສ ລົງສານ ໂຮງຮຽນກໍຄືຊິປິດເລີຍບໍ່ເນາະ. ປ້າດ ເປັນອີ່ຫຍັງ ຕົວອີ່ຫຍັງໄຫຼມາເລີຍບັດນີ້. ປ້າດ ພຸ້ນນະ ອັນນີ້ແມ່ນໂຮງຮຽນ ມສ ລົງສານເລີຍ ພຸ້ນນະ. ຄືຊິພັກເລີຍເນາະ ໂຮງຮຽນນີ້ເນາະ ເພາະວ່າ ແລ້ວແມ່ນຫຍັງ ເພາະວ່າຖ້ວມໃສ່ ມັນຫຍັງວະ ມັນອັນນັ້ນຕິ ມັນເປັນຫ້ອງ ມັນເປັນອັນຂຸມ ມັນເປັນຫ້ອງນ້ຳຕິບະ ມັນເປັນບວກໆໆ ຖ້ວມເບິດເລີຍໂຮງຮຽນນີ້ນະ ໄຄແຕ່ໂຮງຮຽນອັນເຮົາສອນຫັ້ນມັນບໍ່ຖ້ວມ ບໍ່ຖ້ວມ ບໍ່ຖ້ວມແບບນີ້ນະ. ນ້ຳມັນໄຫຼແລ້ວ ໄປເບິ່ງຂົວນ້ຳຊານກັນປະ ມັນບໍ່ມີບ່ອນລະບາຍແລ້ວ ເນາະ ມັນເຕັມແລ້ວເດ້ ຫ້ອງ ອັນຂົວນ້ຳຊານ ມັນກໍລົງແລ້ວນີ້ ມື້ເຊົ້ານີ້ເຕັມຕາຝັ່ງໄດ້ ເຫັນເຂົາເຈົ້າເອົາລົງນະ ນີ້ເຕັມນີ້. ອັນນີ້ຍັງວ່າລົງລະ ໂອ້ ມັນກໍເຄີຍຖ້ວມນີ້ບໍ່ຈີ ໄປເລີຍເດີ ຄອຍຈອດເດີ ປາ ໄປ ເຮົາຂີ່ໄປໂຄ້ງຢູ່ເທິງພຸ້ນ. ຕຳຫຼວດເພິ່ນເຮັດອັນໜ້າທີ່ເນາະ ເພິ່ນຢ້ານນ້ຳມັນຂຶ້ນກະທັນຫັນອີກນະ. ມັນກໍເຄີຍຖ້ວມຂົວນີ້ເລີຍບໍ່ຈີ? ເຄີຍເດ້ ເຄີຍຫວາ? ປີ 2016 ຖ້ວມມາຂຶ້ນນີ້ແຫຼະ ແມ່ນບໍ່? ແມ່ນ. ອໍ ຖ້ວມຂົວນີ້ເລີຍ ຖືວ່າແຫ້ງສຸດລະເນາະ ຖ້ວມແຫ້ງສຸດລະ. ໄວ້ເອົາຈອດ ແມ່ນ ເຮົາກໍໂຄ້ງນີ້ເລີຍກໍໄດ້ ໂຄ້ງນີ້ເລີຍກໍກັບ ກັບໄປຊອກຊື້ແນວກິນທ່ຽງກ່ອນ ແນວກິນສວຍກ່ອນ. ປາໂທ້ ເບິ່ງນີ້ ແຕ່ກີ້ປີ ອັນນີ້ແມ່ນຂົວນ້ຳຊານ ອັນນີ້ເປັນນ້ຳຊານ ຖ້ວມຂຶ້ນມານີ້ລະ ຊ້ຳຮອດຂາ ຮອດແຂ້ງພີ້ນະ ແມ່ນຫວາ? ແຄ່ເຮືອນແຖວນີ້ມັນຖ້ວມໝົດເລີຍແຫຼະ ຄັນວ່າຖ້ວມຂົວນີ້ນະເນາະ. ນີ້ຖືວ່າໂຊກດີລະ ມັນບໍ່ຝົນລະເນາະ ມັນແດດລະ ມັນກໍເລີຍລົງ ນ້ຳລົດລົງລະ. ໄປເລາະຊື້ອັນກິນກ່ອນບາດນີ້. ບັດໂຕມັນມານຳໂທລະສັບນັ້ນນະ ບໍ່ທົນຊະ. ທີ່ໄດ້ທາງອັນນີ້ບໍ່ຖ້ວມ ຖ້ວມແຕ່ທາງ ລືມ ມື້ນັ້ນຍັງບໍ່ໄດ້ຈ່າຍຄ່ານ້ຳກ້ອນຊ້ຳ ໄວ້ຝາກ. ຕາຍ ຕາຍ ເລນດຽວເລີຍ. ແຕ່ວ່າ ຮ້ານຂາຍເຄື່ອງ ເກືອບຖ້ວມ. ໄດ້ໄປ ໄດ້ທ່ຽວທາງເລນດຽວເລີຍ. ຊື້ນ້ຳກິນບໍ່? ມາແວ່ຊື້ນ້ຳກ່ອນ. ບໍ່ ຊິເອົາອັນນີ້ ເອົາຊາຂຽວເລມອນໜຶ່ງ ສະຕໍເບີຣີເລມອນທີນະ. ຊາຂຽວເລມອນໜຶ່ງ ສະຕໍເບີຣີເລມອນທີໜຶ່ງ. ໂດຍ ນັ້ນລະວ່າຈີ ຊາມິກເບີຣີ ແຊບເດ້ ແຊບ. ຊາມິກເບີຣີ. ເອີ ເຄີຍກິນແຕ່ໂຕນີ້. ຕອນນີ້ເຮົາກໍໄດ້ອັນນ້ຳເປັນທີ່ຮຽບຮ້ອຍລະ ໄດ້ສາມຈອກ ຊິອອກໄປຊື້ອັນຂອງກິນກ່ອນບາດນີ້. ອັນແມ່ຄ້າເພິ່ນວ່າ ອັນແຖວນີ້ນະນ້ຳຖ້ວມເບິດເລີຍນີ້ນະ ອັນຮ້ານອັນກະແລັມນີ້ນະ ຮ້ານປິງຊູນີ້ນະ ໃນຮ້ານນີ້ກໍຖ້ວມເພິ່ນວ່າ. ນີ້ມັນລົດລົງແລ້ວ ລາວກໍເລີຍອະນາໄມແລ້ວເບິດລະ. ແຖວນີ້ແມ່ນຖ້ວມເບິດເລີຍ. ມື້ເຊົ້ານີ້ເຫັນຮ້ານນ້ອງປິນແກ້ວກໍຖ້ວມຫຼາຍໆ ເຫັນລາວຖ່າຍລົງ. ນີ້ຖືວ່າລົດລົງຫຼາຍລະ ລົງຫຼາຍເຕີບລະນີ້. ຕິງ ແວ່ຊື້ຂະໜົມ. ອ້າວ ລາວໄປໃສລະ? ຂະໜົມຈືນ. ເອີ ຫອມໆເນາະ ເລັດຈີປາກແກ້ວ ຈືນກ້ວຍ ຂະໜົມຍັດໄສ້. ອັນນີ້ແມ່ນຫຍັງວະ? ເຂົ້າຕົ້ມບໍ? ປາແກ້ວອັນນີ້ນະ ປາແກ້ວ 20 ພັນ. ເອີ ເອົາອັນໜຶ່ງກໍໄດ້. ມັນຈະຂະໜົມ ຂະໜົມ ຂາຍແນວໃດ? ນະ ຫົກກ້ອນລະ 10 ພັນ. ຫົກກ້ອນ 10. ແຖວນີ້ບໍ່ຖ້ວມບໍ່ຕູ້? ນ້ຳ ສະບາຍດອນກົດຢູ່ກໍໄດ້ ໜຶ່ງ ສອງ ສາມ ຕວນກັນກໍໄດ້ຕິ. ເອີ ສີ່ ຫ້າ ຫົກ ໂອເຄ 10 ພັນ 30 ເນາະ. ໂອນໃຫ້ ອັນນີ້ແມ່ຕູ້ ແມ່ຕູ້ຍ່າ ດຽວໂອນໃຫ້ລາວ. ຈັ່ງຫວະ ຫາອີຫຼາຍບໍ່? ຊິກິນຫຍັງວະ? ເອີ ຢາກ ເອົາໄປເບິ່ງໃຫ້ອີຫຼາຍຄືກັນຕິ. ກິນລາບແລ້ວ ຊິຊື້ໄປໃຫ້ແມ່ນະ ຊື້ອັນໃດໄປໃຫ້ລາວວະ? ຊື້ເຂົ້າປຸ້ນໄປໃຫ້ລາວຊະ ໄປ. ບໍ່ຄິດຢາກ ດຽວຊິໄປຊື້ລາບ ລາບແກງເຮົາກໍກິນວະ ເອົາວະ? ເອົາອັນລາບແລ້ວກໍເອົາແກງເກົາເຫຼົາໜຶ່ງບໍ? ເອີ ຮ້ານເອື້ອຍນ້ອຍກໍມີຕິແກງເກົາເຫຼົາ. ວ່າຊິເຮັດແລ້ວ ເອົາລາບກັບແກງ ແລ້ວຊື້ໃຫ້ອີ່ແມ່ນີ້ ຊື້ເຂົ້າປຸ້ນໄປໃຫ້ລາວບໍ? ນີ້ມາແວ່ຊື້ລາບ ຊື້ໄປໃຫ້ອີ່ແມ່ຊຸດໜຶ່ງ ຕອນນີ້ກໍໄວ້ກິນກັບຄຸກກີ້ຄຸນຸດຊຸດໜຶ່ງ ຊື້ປາແກ້ວເນາະເມື່ອກີ້ ແຕ່ວ່າແມ່ຫັ້ນຢາກກິນອັນເຂົ້າປຸ້ນອີກ ໄປສັ່ງເຂົ້າປຸ້ນນຳລາວ ໃຫ້ອີ່ແມ່ຕ່າງຫາກ ແຕ່ພໍ່ກໍຈະກິນລາບ. ປຸ້ນສອງຖົງ. ຫຶ? ບ່ວງ. ເອີ ໄດ້ຢືມຖ້ວຍລາວໄປນຳເດ້. ໜັກເຕີບ. ໃສ່ຂ້າງໜ້າໄດ້ບໍ່? ໄດ້ ໄດ້ຫິ້ວເອົາຕິບໍ່ເນາະ? ເອີ ອັນນັ້ນ ແລ້ວຊື້ເງິນກັນນະ ຢືມຖ້ວຍເພິ່ນໄປໃສ່ ເອົາໄປກິນຢູ່ໂຮງຮຽນໄງ ເຂົ້າສວຍຢູ່ໂຮງຮຽນ. ເອົາຈ່າຍແລ້ວບໍ່ເຂົ້າປຸ້ນ? ເອົ້າ ບໍ່ຈ່າຍເງິນ ບໍ່ຈ່າຍເງິນແລ້ວຈະໄປເລີຍ. ດຽວລາວແລ່ນນຳກົ້ນແຫຼະ. ອ້າວ ອັນກິນ ໂອ້ຍ ເອີ ເກາະແຕ່ອັນຫຼັງໆ. Let's go. ດຽວເອົາຂອງກິນໄປສົ່ງອີ່ແມ່ ແລ້ວກໍເຂົ້າໄປກິນຢູ່ໂຮງຮຽນ. ມື້ນີ້ໜ້າຊິໄດ້ຊ້ອມໃຫຍ່ ບໍ່ໄດ້ຮຽນ ເນາະ. ເອົາມາກິນ ອັນກິນມາສົ່ງອີ່ແມ່ພຸ້ນ. ມື້ນັ້ນໄປຫາໜໍ່ມາ ມັນຕື່ນ ມັນເຫົ່າແທ້ເຫົ່າວ່າ ຈະຕົກຂັ້ນໄດອັນນີ້ແຫຼະ. ປີໂປ້ນີ້ນະ ແຕ່ຍັງຫົວ ແຕ່ຍັງຫົວ ຫາວນອນອີກ. ເອົາຂອງກິນມາສົ່ງ. ຢຸດ ຢຸດ. ຄືກັນຕິ ຖົງເຂົ້າປຸ້ນນີ້ ເອົາຕົວໃດກໍໄດ້ ຄືກັນຢູ່ເນາະ. ລາບນີ້ບໍ່ໃສ່ຖົ່ວງອກ ອັນນີ້ າບກັບເຂົ້າປຸ້ນ ເຂົາຈະກິນເຂົ້າປຸ້ນ. ຕົວນີ້ດຽວ ຕົວນີ້ແມ່ນ. ນ້ຳຖ້ວມໄປໃສບໍ່ໄດ້ ຝົນຕົກບໍ່ມີອັນກິນເນາະ ໄປຕະຫຼາດກໍບໍ່ໄດ້ໄປເນາະ. ເມື່ອຄືນນີ້ 1 ໂມງ 2 ໂມງໄປມ້ຽນເຄື່ອງພຸ້ນແມ່ນາງ. ຈົນວ່າ 3 ໂມງຈະມາເຮືອນ. ຕາຍແທ້ໆເນາະ ລິບຫົວເລີຍ. ຂະໜົມພໍພຽງນີ້ແຫຼະ. ສ່ຳນັ້ນ ຕອນສ່ຳນັ້ນຍັງສ່ຳນັ້ນເນາະ ໄປຕອນນີ້ແມ່ນເນາະ ລິບຫົວແລ້ວເດ້ ຕອນເຊົ້າໆ. ນ້ຳໃຜ? ນ້ຳເລີຍ ຈະກິນກໍກິນເລີຍ. ຕຸ້ຍເດ້ ຈະໄປສ່ອງສຸກຫວາ? ບໍ່ເຢັນ ເອົານ້ຳໄປກິນກັນ ກິນ ໄດ້ກິນນ້ຳເຢັນ ເດ້. ເອົາໄປຕຸກດຽວພໍດີຕີກັນເລີຍ. ໂອ້ ຕັ້ງແຕ່ອັນນັ້ນເກີຍ ຍາມກິນຂາຍ ດີຕຸ້ຍກິນຄືນ. ຢ່າລືມລາບກັບແກງເດ້. ໄປ ແກງບໍ່ເອົາ ເພາະວ່າໄປຊື້ແກງມາກິນເຂົ້າ ບໍ່ລືມຊະ ລືມຮອດ ກັບລືມຮອດເຂົ້າປຸ້ນໃຫ້ແມ່ອີກນະ. ໄປ ໄປບັດນີ້ ໄປກິນເຂົ້າຢູ່ໂຮງຮຽນ. ໄປກິນເຂົ້າຢູ່ເຮືອນຫຼັງທີສອງ. ໂອ້ ມື້ນີ້ອັນແມ່ບໍ່ໄດ້ແຕ່ງກິນເດ້ ນ້ຳຖ້ວມ ຄາໄປຂົນເຄື່ອງ ຂົນເຄື່ອງໃຫ້ພີ່ນ້ອງ ເອົາໄປຂົນເຄື່ອງໃຫ້ພີ່ນ້ອງຫຼັງທີ່ພາໄປເບິ່ງ ແລ້ວບໍ່ທັນແຕ່ງກິນຫຍັງເລີຍ ແລ້ວໄດ້ອອກໄປຊື້ກິນຢູ່ນອກ. ໄປໂຮງຮຽນ. ໜ້າຂີ້ຮ້າຍນະ ຂອງໜ້າຂີ້ຮ້າຍ ຄົນກໍຂີ້ຮ້າຍ. ກ້ອງໜ້າມັນມົວ ມັນເປັນລາຍໝອກຫັ້ນນະ ເອຟເຟັກໝອກ ທາງລົງໂຮງຮຽນ. ເອົາລົດມັນຄິດມາໄດ້ລະຕິ ນ້ຳລົງ ລົດລົງຫຼາຍລະຕິ ມັນຈຶ່ງມາໄດ້. ລາວຢູ່ຂ້າງກັນນີ້ນະ. ໂອ້ ວ່າສົມມຸດ ແມ່ຄ້າຂາຍອັນຂອງກິນຢູ່ໂຮງຮຽນນີ້ກໍຈົນອອກມາບໍ່ໄດ້ ຂີ່ເຮືອອອກມາ ເພາະວ່ານ້ຳເລິກ. ຫາກໍຄ່ອຍມາເປີດຮ້ານ ເອີ ເຮືອນ້ອຍລົງມາ. ນ້ຳໂຮງຮຽນເຮົາໄດ້ແຕ່ບໍ່ຖ້ວມເນາະ. ໂອ້ ໄປໄດ້ຢູ່ຫວາ? ໄດ້. ເອີ ເພື່ອນ ເຂົ້າໂຮງຮຽນແລ້ວທຸກຄົນ ເຫັນແຕ່ຄິວ. ໂອ້ ລົດໂດຍສານອັນວຽງຈັນລ່ອງຊານທຸກຄົນ ໄດ້ມາຮອດອັນແຖວບ່ອນນ້ຳຖ້ວມນີ້ລະ ໄດ້ແກ່ເອົານີ້ ໄດ້ແກ່ເອົາ ເພາະວ່າກະເທີນລະມາຮອດນີ້ລະເນາະ ມາແຕ່ວຽງຈັນເດ້. ດຽວຊິພາໄປເບິ່ງອັນໃກ້ໆນະ ເບື້ອງນີ້ແມ່ນອັນເບື້ອງທີ່ອັນ ແມ່ນອັນທາງທີ່ວ່າໄປວຽງຈັນນະນະ ແຕ່ວ່າມັນນ້ຳຖ້ວມນີ້ເນາະ. ມື້ເຊົ້ານີ້ເຮົາໄປແມ່ນຟາກນັ້ນເດ້ ແຕ່ອັນນີ້ພາມາເບິ່ງຟາກນີ້ ອັນຟາກລ້ຽວຂວາໄປນີ້ນະ ແຕ່ວ່າອັນນີ້ແມ່ນເສັ້ນທາງອັນຫຼັກທີ່ວ່າໄປວຽງຈັນເລີຍນີ້ນະ. ໂອ້ ມີລົດລາກກຳລັງອັນນັ້ນ ກຳລັງບຸນ້ຳມາ. ຂີ່ເຂົ້າແຄມກ່ອນ. ອ້າ ຖ້ວມແທ້ຖ້ວມວ່າ. ອັນນີ້ກໍຄືລົດທີ່ເຂົາເຈົ້າຊິໄດ້ຖ້າຂ້າມໄປຝັ່ງນັ້ນແຫຼະເນາະ. ອັນນີ້ຈະເປັນລົດແກ່ແຮ່ນະ ເພາະວ່າເສັ້ນທາງນີ້ມັນຈະເປັນລົດແກ່ແຮ່ສ່ວນຫຼາຍໄດ້ທ່ຽວນະ. ຖ້ວມແທ້ຖ້ວມວ່າ. ແກ່ແຮ່ລົດຈີນ ສ່ວນຫຼາຍແມ່ນລົດຈີນ. ວ້າວ ອັນນີ້ແມ່ນຕອນແລງແລ້ວເດ້ນີ້ ເລີກໂຮງຮຽນແລ້ວເດ້ນີ້ ເລີກໂຮງຮຽນແລ້ວມາພາມາເບິ່ງອັນອີກທາງນີ້ນະ. ອັນນີ້ກໍຖ້ວມເບິດນີ້. ເດ້ ທາງເບື້ອງຂວານະ ອັນທາງຂີ່ໄປທາງນີ້ຫັ້ນນະ ຈະແມ່ນອັນທາງທີ່ພາມາເບິ່ງມື້ເຊົ້ານີ້ກັບພູຈີຫັ້ນເນາະ. ມີເດັກນ້ອຍແບບວ່າ ໜ້າຈະແມ່ນອັນເດັກນ້ອຍອັນເຮືອນແຖວນີ້ເນາະ ແບບວ່າປຽກແລ້ວກໍຕ້ອງແກ້ເຄື່ອງຫັ້ນນະ. ດຽວ ໂອ້ ຖ້ວມຮອດພຸ້ນອີກແລ້ວພຸ້ນນະ ເຫັນບໍ່? ຖ້ວມໄປ ອັນນັ້ນຫັ້ນຈະເປັນດິນວ່າງ ຈະເປັນດິນວ່າງນະ ແຕ່ວ່າມັນຖ້ວມຮອດພຸ້ນ. ອັນນີ້ກໍຈະເປັນກະລາແປງລົດລາກ. ອັນນີ້ແມ່ນລົດທີ່ເຂົາເຈົ້າອັນຂີ່ຜ່ານນ້ຳມາເລີຍນະ. ໜ້າຈະແມ່ນນ້ຳເຂົ້າທໍ່ ບໍ່ຂ້າມກັບກະເທີນເນາະ ເພາະວ່າໜ້າຈະແມ່ນມາແຕ່ວຽງຈັນນະ ໜ້າຈະແມ່ນມາແຕ່ທາງວຽງຈັນ. ອັນນີ້ຖືວ່າມັນລົດລົງລະ ມື້ເຊົ້ານີ້ບໍ່ມີລົດຄັນໃດທ່ຽວໄດ້ເລີຍທາງນີ້. ມີລົດບາງຄັນນີ້ເຂົາເຈົ້າກໍບໍ່ກ້າຂີ່ຂ້າມຫັ້ນນະເນາະ ເພາະວ່າສ່ຽງຢ້ານລົດດັບເດ້ ຄັນວ່າລົດມັນຕ່ຳ ຄັນວ່າລົດມັນສູງຄືລົດລາກ ລົດແກ່ແຮ່ຊີ້ກໍຄືຊິຂ້າມໄດ້ນະ. ຄັນລົດຕ່ຳແທ້ກໍ ອັນນີ້ກໍຊິເປັນປະມານນີ້ ກຳລັງແປງ. ບາດນີ້ຕິກກະຊິໄປເຮັດວຽກເສີມ ມາເບິ່ງອັນວ່ານ້ຳມັນຫຼຸດລົງແລ້ວບໍ່. ທາງນີ້ຈະເປັນເສັ້ນທາງຫຼັກໄປວຽງຈັນເລີຍ ອອກໄປທາງບໍລິຄຳໄຊ ອອກໄປທາງວຽງຈັນພຸ້ນແຫຼະ ເປັນເສັ້ນທາງຫຼັກເລີຍນະ ເສັ້ນທາງພູຍົມ ເສັ້ນທາງພູຍົມ. ມີເດັກນ້ອຍອັນຈຳນວນຫຼາຍນະ ຖ້ວມເຮືອນບ້ານປະຊາຊົນກັນ ກໍຈະຈົນຂົນເຄື່ອງອອກບໍ່ທັນເລີຍ ເສຍຫາຍຫຼາຍເຕີບຢູ່ ປະຊາຊົນແຖວນີ້ນະ. ດຽວເຮົາຊິໄປເຮັດວຽກເສີມເຮົາກ່ອນ ເພາະວ່າຕາເວັນຕົກດິນແລ້ວ ດຽວມັນຄ່ຳ ດຽວມັນຄ່ຳໄວ. ອັນນີ້ກໍແມ່ນອັນທາງເຂົ້າເຮືອນຄູຈີເນາະ. ໂອ້ ອັນທີ່ເພິ່ນວ່າແມ່ນຮ່ອງນ້ຳ ອັນທີ່ວ່າເກືອບຖ້ວມທາງຫັ້ນ ຄືຊິແມ່ນນີ້ແຫຼະເນາະ. ອັນນີ້ໜ້າຈະແມ່ນຮ່ອງລະບາຍນ້ຳນີ້ນະ. ອັນນີ້ກໍແມ່ນທາງເຂົ້າເຮືອນຄູຈີເລີຍ ຂີ່ເຂົ້າໄປອີກໜ້ອຍໜຶ່ງເນາະ ຂີ່ເຂົ້າໄປອີກປະມານ 50 ແມັດ ແລ້ວລ້ຽວຊ້າຍຫັ້ນນະ. ຂີ່ເຂົ້າໄປອີກ ລ້ຽວຊ້າຍເຂົ້າໄປປະມານ 20-30 ແມັດນີ້ແຫຼະ. ນັ້ນຈະເປັນອັນຮ່ອງນ້ຳເນາະ ເປັນນະ ເດ້ ເປັນຮ່ອງລະບາຍນ້ຳເນາະ. ພຸ້ນ ນັ້ນຈະເປັນຮ່ອງລະບາຍນ້ຳມາແຕ່ພຸ້ນ ພຸ້ນລະ. ແບບເວລາຝົນຕົກແຮງແລ້ວມັນກະຫຼາຍເນາະ ນ້ຳຫຼາຍແລ້ວມັນກະຄືຊິຖ້ວມຫັ້ນນະນີ້ເນາະ. ນີ້ ຖ້ວມທໍ່ເລີຍແຫຼະນີ້. ຊິແມ່ນບ່ອນນີ້ແຫຼະ ຄູຈີເວົ້ານະ. ແລ້ວລົງໄປພຸ້ນກໍທາງຫຼັງຫັ້ນ ທາງຫຼັງເຮືອນຄູຈີກໍເປັນທົ່ງນາເດ້ ເກືອບຖ້ວມ ດີແຕ່ບໍ່ຖ້ວມເນາະ. ຂົວນ້ຳຊານເນາະ ຂົວນ້ຳຊານນີ້ກໍຖືວ່າລົດລົງລະ ລົດລົງຫຼາຍຢູ່. ມື້ເຊົ້ານີ້ເຮົາມາກັບຄູຈີຫັ້ນຍັງວ່າເຕັມຝັ່ງເລີຍເນາະ. ອັນນີ້ມັນລົດລົງລະເດ້. ນີ້ພວກໄວລຸ້ນກໍຈະມາເບິ່ງນ້ຳຄືກັນ. ມື້ເຊົ້ານີ້ມັນເຕັມຕາຝັ່ງນີ້ເລີຍ. ຖ້ວມຮອດສວນເຂົາເຈົ້າພຸ້ນນະ ສວນຖ້ວມເບິດ. ຄັນວ່າຝົນບໍ່ຕົກຕື່ມກໍຊິຄ່ອຍໆ ອັນ ລົດລົງ ລົດລົງຫັ້ນແຫຼະເນາະ. ດີໃຈລະ ເພາະວ່າ ອັນ ໃກ້ຊິຮອດວັນຄູແລ້ວເນາະ ຢ້ານຝົນຕົກລະແຮ່ງ ອັນ ນັກຮຽນກໍຄືຊິມາບໍ່ໄດ້ ນ້ຳກໍຄືຕ້ອງຊິຖ້ວມ ທັງນັກຮຽນ ທັງຄູອາຈານແຫຼະ. ອັນນີ້ກໍເປັນສວນເຂົາເຈົ້າເນາະ ສວນເຮືອນໃກ້ແຖວນີ້ແຫຼະ ນີ້ແມ່ນເຮືອນຫຼັງນັ້ນນະ. ໂອ້ ແຖ ຖວເຮືອນນ້ອງປິນແກ້ວນີ້ກະຖືວ່າລົດລົງຫຼາຍແລ້ວ. ມື້ເຊົ້ານີ້ເຮົາມານີ້ຄືວ່າຍັງອັນນັ້ນເນາະ ຍັງຖ້ວມຫຼາຍກວ່ານີ້. ອັນນີ້ມີແຕ່ແຖວພຸ້ນ ນ້ຳລົງແລ້ວເນາະ. ແລ້ວບໍ່ ຫາເວົ້າຕັນ ກຳລັງແປງລົດຢູ່. ບໍ່ແມ່ນໃນເຮືອນກະຖ້ວມບໍ່ ບໍ່ຕັນ? ມື້ເຊົ້ານີ້ນະ ຮອດແຕ່ແຖວນີ້ຫວາ? ຫວາ? ຮອດແຕ່ນີ້ເນາະເດ້. ເຮືອນຫຼັງນີ້ນີ້ຖ້ວມເລີຍ ຖ້ວມທັງລຸ່ມເລີຍເຮືອນຫຼັງນີ້. ນີ້ເຫັນຍັງມີຮອຍນ້ຳຢູ່. ອັນນີ້ມັນລົງຫຼາຍແລ້ວເນາະ. ນີ້ໄປຮອດພຸ້ນລະ. ມື້ເຊົ້ານີ້ຖ້ວມແຖວນີ້ ເຫັນແຕ່ຮອຍນ້ຳ. ຕອນນີ້ເຮົາກໍມານັ່ງເຮັດວຽກເສີມເຮົາແລ້ວ ປະຈຳຕຳແໜ່ງ ປະຈຳບ່ອນ. ມື້ນີ້ຄົນເອົາຫຼາຍເດ້ເນາະມື້ນີ້ ຜູ້ສາວ ສາວສອງຄົນ. ມື້ນີ້ລົດ ອັນ ຢາກຫຼາຍໆເດ້ ເປັນນຳຕອນເຊົ້າເຂົາເຈົ້າອອກມາບໍ່ໄດ້ດີບໍ່ເນາະ ເພາະວ່ານ້ຳຖ້ວມຫຼາຍບ່ອນຢູ່. ລະແລງອັນນີ້ລະນ້ຳມັນຫຼຸດ ລະເຂົາເຈົ້າໜ້າຈະພາກັນອອກມານະ ອອກມາຊື້ຢູ່ຊື້ກິນຫັ້ນແຫຼະ. ສຳລັບຄລິບວິດີໂອນີ້ ຕິກກໍຂໍຕົວລາທຸກຄົນໄປກ່ອນເດີ. ຫວັງວ່າມື້ອື່ນຝົນຊິບໍ່ຕົກເນາະ, ຫວັງວ່ານ້ຳຊິຫຼຸດລົງໄວໆ ເພາະວ່າໃກ້ຈະຮອດວັນຄູແດ່ແລ້ວ ແລ້ວກໍການສັນຈອນໄປມາກໍຈະສະດວກຂຶ້ນ. ຈັ່ງໃດກໍຝາກທຸກຄົນກົດຕິດຕາມ ກົດໄລ ກົດແຊ ຊ່ອງຕິກສາວລາວລ່ອງຊານແດ່ເດີທຸກຄົນ. ບາຍບາຍ.